ຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນກຳລັງຈະເດີນທາງໄປທີ່ອຸດອນທານີເນາະ ປະເທດໄທທຸກຄົນ ໄທແລນ. ນີ້ ອັນນີ້ພາສະປອດເນາະ. ຕອນນີ້ສາວວອນກຳລັງຈະມາຊື້ປີ້ເນາະ ຫຼືວ່າຊື້ຕົວຢູ່ທີ່ຄິວລົດຕະຫຼາດເຊົ້າເນາະທຸກຄົນ. ນີ້ເນາະ ບ່ອນຊື້ຕົວນີ້ເນາະທຸກຄົນ. ສາວວອນເດີນທາງໄປຄົນດຽວເນາະທຸກຄົນ ດ້ວຍລົດເມເນາະ ນີ້ເນາະ ດ້ວຍລົດບັສນີ້ເນາະທຸກຄົນ. ແຕ່ບໍ່ຮູ້ວ່າຂຶ້ນຄັນໃດເນາະ. ດຽວສາວວອນຕ້ອງໄປຊື້ປີ້ກ່ອນ ຊື້ຕົວກ່ອນເນາະທຸກຄົນ. ສາວວອນຈະຣີວິວໃຫ້ທຸກຄົນເບິ່ງເນາະວ່າ ເດີນທາງຈາກນະຄອນຫຼວງວຽງຈັນໄປອຸດອນເນາະ ຈະເສຍເງິນເທົ່າໃດ ຈະໃຊ້ເງິນເທົ່າໃດຫັ້ນນະເນາະທຸກຄົນ. ມາເບິ່ງນຳກັນເນາະ ເປັນຄັ້ງແລກທີ່ສາວວອນໄປຄົນດຽວ ເດີນທາງຄົນດຽວທຸກຄົນ ດ້ວຍລົດເມເນາະ ເພາະວ່າປະເທດໄທ ປະເທດລາວ ເດີນທາງໄປມາຫາກັນສະດວກແຮງທຸກຄົນ. ຕອນນີ້ສາວວອນກໍກຳລັງຈະມາຊື້ຕົວທຸກຄົນ ນີ້ເນາະ. ສາວວອນຈະໃຫ້ທຸກຄົນເບິ່ງບັນຍາກາດໂດຍລອບນຳເນາະທຸກຄົນ. ອັນນີ້ຄືຕະຫຼາດເຊົ້າເນາະທຸກຄົນ ຄິວລົດຕະຫຼາດເຊົ້າ ຄິວລົດເມເນາະທຸກຄົນ. ດຽວສາວວອນຈະຊື້ຕົວກ່ອນເດີທຸກຄົນ. ຕອນນີ້ເຮົາກໍກຳລັງຊື້ຕົວທຸກຄົນ ຄົນໜຶ່ງ 60,000 ກີບເນາະ ຫຼືວ່າປະມານ 100 ບາດເດີທຸກຄົນ. ນີ້ເນາະທຸກຄົນ ຕອນນີ້ສາວວອນກໍໄດ້ຕົວແລ້ວທຸກຄົນ ໄດ້ປີ້ແລ້ວ. ສາວວອນກຳລັງຈະຂຶ້ນລົດຄັນນີ້ເດີທຸກຄົນ. ລົດເມທີ່ສາວວອນຂຶ້ນແມ່ນສາວວອນຂຶ້ນຖ້ຽວ 12 ໂມງເດີທຸກຄົນ ໃຊ້ເວລາປະມານ 2 ຊົ່ວໂມງຮອດອຸດອນເນາະທຸກຄົນ. ສຳລັບລົດເມແມ່ນມີມື້ລະຫົກຖ້ຽວເດີທຸກຄົນ ຕາມຕາຕະລາງທີ່ສາວວອນຂຶ້ນໄວ້ໃຫ້ເດີ. ນີ້ເນາະທຸກຄົນ ຕອນນີ້ກຳລັງຂຶ້ນລົດເມແລ້ວເດີທຸກຄົນ. ລົດບັສເນາະ ວຽງຈັນ ອຸດອນທານີທຸກຄົນ. ເຈີກັນທີ່ປະເທດໄທເດີ ໄທແລນທຸກຄົນ. ຕອນນີ້ຮອດດ່ານລາວແລ້ວທຸກຄົນເນາະ ທີ່ເຮົານັ່ງລົດຈາກຕະຫຼາດເຊົ້າເນາະ. ຕອນນີ້ເຮົາກຳລັງເຂົ້າໄປທີ່ດ່ານລາວເພື່ອໄປຈ້ຳພາສະປອດເນາະ ອອກເມືອງເນາະທຸກຄົນ. ສຳລັບຈຸດນີ້ແມ່ນບໍ່ໄດ້ເສຍເງິນເດີທຸກຄົນ. ຕອນນີ້ສາວວອນກໍໂຫຼດກະເປົາແລ້ວແລ້ວເນາະ. ຕໍ່ມາເຮົາກໍຈະໄດ້ມາສະແກນຈ່າຍຄ່າທະບຽນຢູ່ນີ້ເນາະທຸກຄົນ ເສຍ 10,000 ກີບເດີທຸກຄົນ. ນີ້ເນາະ ຈະມີຕູ້ແບບວ່າຈ່າຍຄ່າລົງທະບຽນຢູ່ນີ້ເນາະທຸກຄົນເນາະ. ຕອນນີ້ສາວວອນເຮັດໄດ້ແລ້ວເນາະ ແລ້ວລະ ສາວວອນກໍຈະໄປຂຶ້ນລົດເມເນາະທຸກຄົນ ເພາະວ່າລົດເມເພິ່ນກໍຈອດຖ້າເຮົາຢູ່ທາງເບື້ອງນັ້ນແລ້ວເນາະທຸກຄົນ. ອັນນີ້ຄືນ້ຳຂອງເນາະທຸກຄົນ ແມ່ນ້ຳຂອງ. ຝັ່ງນັ້ນຄືເປັນຝັ່ງໄທລະເດີທຸກຄົນ. ນີ້ເນາະ ອູ້ ງາມແຮງ ນ້ຳຂອງງາມຫຼາຍທຸກຄົນ. ໄທລາວທຸກຄົນນີ້ເນາະ. ຕອນນີ້ສາວວອນກໍໄດ້ມາຮອດດ່ານໜອງຄາຍແລ້ວເດີ ນີ້ເນາະ. ຕອນຈ້ຳພາສະປອດຢູ່ທາງໜ້າດ່ານໜອງຄາຍເນາະ ເພິ່ນຈະຫ້າມບໍ່ໃຫ້ຖ່າຍຄລິບຖ່າຍຮູບເນາະ. ສາວວອນກໍບໍ່ໄດ້ຖ່າຍ ແລ້ວກໍຢູ່ຈຸດດ່ານໜອງຄາຍແມ່ນບໍ່ໄດ້ເສຍຫຍັງທຸກຄົນ ນີ້ເນາະ ມີແຕ່ຈ້ຳກາແລ້ວກໍເຂົ້າມາໄດ້ເລີຍ. ອັນນີ້ກໍຄືຖະໜົນຫົນທາງຂອງໜອງຄາຍເນາະ ທາງປະເທດໄທ ທຸກຄົນເບິ່ງແມ ອະລັງການແຮງທຸກຄົນນີ້ເນາະ. ຖະໜົນແບບເພິ່ນກຳລັງສ້າງທຸກຄົນ ໃຫຍ່ໆພຸ້ນນະ ປາດ ໂອ້ໂຫ ໃຫຍ່ແຮງທຸກຄົນ ວ້າວ ໄທແລນທຸກຄົນ. ໂອ້ໂຫ ນີ້ຕອນນີ້ສາວວອນກໍຮອດເຊັນທຣັນອຸດອນແລ້ວເນາະ. ແລ້ວຕອນນີ້ສາວວອນກໍກຳລັງລົງລົດເມເນາະ ຮອດຄິວລົດເມອຸດອນລະເດີທຸກຄົນ. ສຳລັບຄ່າໃຊ້ຈ່າຍຈາກວຽງຈັນມາຮອດອຸດອນເນາະ ສຳລັບສາວວອນລະແມ່ນເສຍແຕ່ 70,000 ກີບທຸກຄົນ ຫຼືວ່າປະມານ 100 ບາດເນາະ. ເສຍຄ່າລົດເມຫັ້ນນະ 60,000 ເນາະ ແລ້ວກະເສຍຄ່າຈ້ຳພາສະປອດຢູ່ທີ່ດ່ານລາວ 10,000 ລວມເປັນ 70,000 ກີບ ຫຼືວ່າປະມານ 100 ບາດ 100 ກວ່າບາດນິດໆເນາະທຸກຄົນ ກໍຖືວ່າຄຸ້ມຄ່າເນາະ. ຕອນນີ້ສາວອນກໍກຳລັງຫາກິນເຂົ້າຢູ່ທຸກຄົນ ເພາະວ່າຫິວເຂົ້າແຮງນີ້ເນາະ. ອັນນີ້ຮ້ານອາຫານທຸກຄົນ. ນີ້ເນາະທຸກຄົນ ຕອນນີ້ສາວອນມາກິນເຂົ້າ. ອັນນີ້ກໍຄືເມນູອາຫານຢູ່ຮ້ານເນາະທຸກຄົນ ໜ້າກິນເບິດເລີຍ. ສາວອນສັ່ງຜັດກະເພົາທະເລເນາະ ແລ້ວກໍຜັດຊີອິ້ວເນາະທຸກຄົນ ຢາກກິນເນາະ. ນີ້ ອັນນີ້ຄືຜັດກະເພົາທະເລທຸກຄົນ ໄດ້ແລ້ວ. ນີ້ ອັນນີ້ຜັດຊີອິ້ວທຸກຄົນ ໂອ້ຍ ໜ້າກິນແຮງ. ມາທຸກຄົນກິນເຂົ້ານຳກັນເດີ. ລືມບອກລາຄາທຸກຄົນ ຜັດກະເພົານີ້ 70 ບາດເດີ ແລ້ວກໍຜັດຊີອິ້ວແມ່ນ 60 ບາດທຸກຄົນເນາະ. 60 ບາດຖືກຢູ່ປະມານ 41,000 70 ບາດຖືກຢູ່ປະມານ 47,000 ກີບເນາະທຸກຄົນ. ນີ້ເນາະ ແຊບແຮງທຸກຄົນ ແຕ່ແບບໄດ້ຫຼາຍແລ້ວສາວອນກິນບໍ່ເບິດຫັ້ນນະ. ກິນເຂົ້າອີ່ມແລ້ວ ສາວອນກໍຈະມາຫາຊອກທີ່ພັກເນາະທຸກຄົນ. ຕອນນີ້ກໍຍ່າງມາຫາທີ່ພັກຢູ່ໃກ້ໆກັບຄິວລົດນີ້ແຫຼະເນາະ. ສາວອນກໍຍ່າງມາ ຈະເຊົ່າຫ້ອງພັກໜຶ່ງຄືນເນາະທຸກຄົນ ແລ້ວມື້ອື່ນກໍຈະເດີນທາງໄປທີ່ທະເລບົວແດງຕາມລອຍລີຊາທຸກຄົນເອີຍເນາະ. ສາວອນກໍຢາກໄປເຫັນເນາະ ເພາະວ່າເຫັນຫຼາຍຄົນໄປ ຕອນນີ້ກຳລັງເປັນກະແສຢູ່. ທີ່ຫ້ອງພັກນີ້ແມ່ນຄືນລະ 500 ບາດເດີທຸກຄົນ ເປັນຫ້ອງແອເນາະ ຫ້ອງກໍຖືວ່າສະອາດເລີຍນີ້ເນາະ. ສາວອນພັກຢູ່ໂຮງແຮມນີ້ເນາະທຸກຄົນ. ກໍຖືວ່າການເດີນທາງມາອຸດອນທານີເນາະ ກໍຖືວ່າສະດວກສະບາຍ ແລ້ວກໍຄ່າໂດຍສານກໍຖືກຫຼາຍ. ທຸກຄົນ ຕອນນີ້ສາວອນກໍຂໍອະນຸຍາດພັກຜ່ອນກ່ອນເດີເນາະ ແລ້ວຕອນແລງສາວອນຈະຍ່າງອອກໄປຫາຊອກກິນອາຫານແລງຢູ່ແຖວນີ້ເນາະທຸກຄົນ. ທຸກຄົນ ຕອນນີ້ກໍ 6 ໂມງແລງແລ້ວເນາະ ສາວອນກໍກຳລັງຈະໄປຫາຫຍັງກິນຢູ່ແຖວນີ້ເນາະທຸກຄົນ. ບັນຍາກາດດີແຮງເນາະ ຕອນນີ້ 6 ໂມງເຢັນເດີທຸກຄົນເນາະ. ສາວອນກໍຍ່າງມາຈາກທີ່ພັກກໍບໍ່ໄກເນາະທຸກຄົນ ມາຕະຫຼາດກາງຄືນຂອງອຸດອນທານີເນາະທຸກຄົນ. ໂອ້ໂຫ ທຸກຄົນ ລົດຫຼາຍແຮງນີ້ເນາະ. ເບິ່ງຟຸດບາດເນາະທຸກຄົນ ສະອາດແຮງ ບໍ່ມີຝຸ່ນເລີຍ. ລົດຫຼາຍທຸກຄົນ. ວ້າວ ປ້າ ທຸກຄົນ ສຳລັບສາວອນວ່າຄຸ້ມຄ່າໄດ໋ ຄ່າລົດມີແຕ່ເທົ່າໃດໜຶ່ງ ເສຍເງິນ 70,000 ກີບ 100 ບາດເນາະທຸກຄົນເນາະ ກໍມາຮອດປະເທດໄທ ອຸດອນທານີນີ້ນະທຸກຄົນ. ໂອ້ໂຫ ປາດ ເບິ່ງນະ ອັນນີ້ຂະໜາດຕ່າງຈັງຫວັດຂອງເມືອງໄທທຸກຄົນເອີຍ ສວຍງາມແຮງ. ໂອ້ໂຫ ອູ້ ຕຶກພຸ້ນນະ ຕຶກນີ້ສວຍແທ້ ມີດາວເດ້ ງາມແທ້ພຸ້ນນະ. ໂອ້ ວ້າວ ໂຫ ວິວສວຍມາກ. ສະຫຼຸບແລ້ວນະທຸກຄົນ ເດີນທາງມາອຸດອນເນາະ ຈາກວຽງຈັນມາອຸດອນນີ້ນະ ລະແມ່ນເສຍຄ່າລົດຫັ້ນນະ 60,000 ເນາະ ລະກະຄ່າຈ້ຳພາສປອດຫັ້ນ 10,000 ເປັນ 70,000. ໂອ້ໂຫ ນ້ຳພຸງາມແຮງທຸກຄົນ. ແລ້ວກໍກຽມເງິນຄ່າຫ້ອງເນາະທຸກຄົນ ຄ່າຫ້ອງກໍແລ້ວແຕ່ເນາະ ມັນມີລາຄາ 300 ຂຶ້ນໄປນະທຸກຄົນ 300 ບາດກໍມີທຸກຄົນເອີຍ. ແຕ່ວ່າສາວອນເລືອກບ່ອນທີ່ໃກ້ຫັ້ນນະ ກໍເລີຍ 500 ບາດເນາະ ຕໍ່ຄືນທຸກຄົນ ຖືວ່າຄຸ້ມຄ່າແຮງເນາະທຸກຄົນ. ໄປ ດຽວສາວອນຈະໄປເລາະບ່ອນໂຊນເພິ່ນຂາຍຂອງກິນກ່ອນເດີທຸກຄົນ. ສຳລັບຄລິບນີ້ສາວອນກໍຈະຂໍອະນຸຍາດຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບໃຫ້ສາວອນແດ່ເດີທຸກຄົນ. ເຈີກັນຄລິບຕໍ່ໄປທຸກຄົນ ບາຍບາຍ.